ສະບາຍດີພີ່ນ້ອງ. ໂອ້ ມາເດີ ກິນໝາກມ່ວງມື້ນີ້. ມາເດີພີ່ນ້ອງ. ມື້ນີ້ເຮຍສອນເພິ່ນມາຢ້ຽມຢາມນີ້ ກັບລູກສາວນີ້ ມາຫາເຈ້ລັດສະໝີ. ໃສ່ແຈ່ວນີ້ບໍ່? ມາຮ້ານນວດລັດສະໝີ ຕັ້ງຢູ່ບ້ານອຸດົມວິໄລ ເມືອງໄກສອນ ສະຫວັນນະເຂດ. ມາເດີພີ່ນ້ອງ ເບິ່ງຄາບໝາກມ່ວງຂ້ອຍນີ້. ນີ້ ຂ້ອຍຊິເຮັດໃຫ້ເບິ່ງ ເບິ່ງເຮຍສອນກິນ. ໂອ້ ສຸດຍອດ. ແຊບໄວ້ລະ? ແຊບ. ແຊບເນາະ. ໂອ້ຍ ຄືເວົ້າຄືບໍ່ຢາກພໍໃຈນີ້ແຫຼະ. ແຊບ. ປໍ ໝາກມ່ວງພີ່ນ້ອງ. ໃຫ້ເອົາໃຫ້ໝາກມ່ວງ. ອໍ ອາຍະ ໝາກມ່ວງລຸງຍໍໄດ້ນີ້. ໝາກມ່ວງຫຼັງໂຮງໝໍ. ນີ້ພີ່ນ້ອງ ແຈ່ວ ນີ້ເດີ. ຍັງນີ້ຂ້ອຍເຮັດນີ້ ນີ້ ນີ້ ນີ້. ຖ້າຢູ່ນຳກັນນີ້ຜິດກັນເນາະ ຜິດກັນຍາມຊິເຂົ້າຫ້ອງນ້ຳນັ້ນແຫຼະ. ຜູ້ໜຶ່ງອອກໄວໆນີ້ ຍັງກຳລັງມ່ວນ. ຕັ້ງມາຊ່ວງໜຶ່ງເລີຍ ໄປຢອກເມຍໄປເນາະ ຕອນແລງເນາະ ນ້ອຍໆ ອອກໄໝ ຢ່າພາວ ຍັງບໍ່ທັນອາບນ້ຳ. ມາເຄາະປະຕູ ປຶ້ມ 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 ຕົວເອງຫົວຄວັນພຸ້ນ.